ສະບາຍດີທຸກຄົນ, ຄລິບນີ້ເປັນຄລິບທີ່ວ່າພວກເຮົາໄດ້ມາແບ່ງປັນນ້ຳໃຈໃຫ້ກັບຊາຍຄົນໜຶ່ງ, ເຊິ່ງວ່າລາວແມ່ນໃຜນັ້ນ ໃຫ້ທຸກຄົນເບິ່ງຄລິບໄປນຳກັນເນາະ. ມື້ວານນີ້ຕອນແລງເນາະ, ທີມງານຂອງພວກເຮົາໄດ້ພາກັນຍ່າງອອກໄປກິນເຂົ້າຢູ່ທີ່ຮ້ານອາຫານແຫ່ງໜຶ່ງ. ແລ້ວຊາຍຄົນນັ້ນລາວໄດ້ມີຄວາມຕັ້ງໃຈຍ່າງເຂົ້າມາຖາມກັບພວກເຮົາວ່າ ຂໍອາຫານກິນໄດ້ບໍ່? ເພາະວ່າຂ້ອຍບໍ່ໄດ້ກິນເຂົ້າມາໝົດມື້ແລ້ວ. ເມື່ອພວກເຮົາທັງສາມຄົນໄດ້ຍິນສຽງລາວເວົ້າແບບນັ້ນ, ຮູ້ສຶກສົງສານລາວອີ່ຫຼີເນາະ. ພວກເຮົາທັງສາມເລີຍຕັດສິນໃຈແບ່ງອາຫານທີ່ພວກເຮົາສັ່ງມາ ເພື່ອມອບໃຫ້ກັບລາວ. ເຖິງແມ່ນວ່າຈະເປັນກ່ອງເຂົ້ານ້ອຍໆ, ແຕ່ວ່າມັນມີຄວາມສຳຄັນຫຼາຍອີ່ຫຼີຕໍ່ກັບລາວ ແລະ ພວກເຮົາທັງສາມຄົນມີຄວາມສຸກຫຼາຍທີ່ໄດ້ມອບສິ່ງດີໆໃຫ້ກັບບຸກຄົນນີ້. ເຊິ່ງວ່າອາຫານທີ່ພວກເຮົາກະກຽມກະຖືວ່າໃກ້ສຳເລັດແລ້ວ, ພ້ອມທີ່ຈະມອບໃຫ້ກັບລາວ. ເຮົາທັງສາມຄົນຮູ້ສຶກດີໃຈຫຼາຍທີ່ໄດ້ມອບອາຫານ. ແລ້ວຮູ້ບໍ່ທຸກຄົນ, ຕອນທີ່ລາວຮັບອາຫານ, ນ້ຳຕາລາວແທບໄຫຼ. ແລ້ວລາວເວົ້າຄຳໜຶ່ງຂຶ້ນວ່າ ຂອບໃຈຫຼາຍໆເດີ້, ຂອບໃຈ.